ສະບາຍດີທຸກຄົນ, ດຽວໃນຄລິບນີ້ຂ້ອຍຊິມາສອນວິທີເປີດລະຫັດ 2A ຫຼືວ່າລະຫັດຄວາມປອດໄພໃນແພລດຟອມຂອງ XR Trade ເນາະ. ໂອເຄເນາະ, ຂັ້ນຕອນແລກແມ່ນທຸກຄົນໄປດາວໂຫຼດແອັບ Authenticator ຕົວນີ້ມາກ່ອນເດີທຸກຄົນເດີ. ນີ້ແອັບຕົວນີ້ເລີຍກ່ອນເນາະ, ນີ້ແອັບ Authenticator ຕົວນີ້ເນາະ. ແຕ່ວ່າທຸກຄົນດາວໂຫຼດສຳເລັດແລ້ວເນາະ, ທຸກຄົນກັບມາເຂົ້າໃນໜ້າແພລດຟອມຂອງ XR Trade ຄືເກົ່າທຸກຄົນເນາະ. ທຸກຄົນຈະເຫັນໂປຣໄຟລ໌ບໍ່? ນີ້ໂປຣໄຟລ໌ເນາະ. ແຕ່ວ່າເຮົາກົດເຂົ້າໄປປຸບ ແລ້ວທຸກຄົນເລື່ອນລົງມາເດີ. ເລື່ອນລົງມາປຸບ ແລ້ວທຸກຄົນຈະເຫັນລະຫັດ 2A ເນາະ. ນີ້ຄືເຮົາບໍ່ທັນໄດ້ເປີດເນາະ, ແຕ່ວ່າເຮົາຈະເປີດລະຫັດ 2A ເນາະ. ມີແຕ່ວ່າເຮົາກົດເຂົ້າໄປເລີຍທຸກຄົນ, ກົດຕົວນີ້ເລີຍເນາະ. ປຶບ ເຫັນບໍ່? ຕົວທີໜຶ່ງນີ້ຈະເປັນລະຫັດສຳຮອງ, ກໍຄືເຮົາຄັດລອກໄປວາງໃນແອັບ Authenticator ຕົວນັ້ນເນາະ. ຕົວທີສອງນີ້ກໍຄືໃຊ້ລະຫັດຜ່ານທີ່ວ່າເຮົາເຂົ້າເປັນປະຈຳເອົາເນາະ. ແລ້ວກໍຕົວທີສາມນີ້ກໍຄືລະຫັດຢືນຢັນທາງອີເມວ. ໂອເຄເນາະ, ຂັ້ນຕອນແລກແມ່ນທຸກຄົນເອົາລະຫັດຜ່ານມາໃສ່ກ່ອນທຸກຄົນເດີ. ໂອເຄເນາະ, ມີແຕ່ວ່າໃຫ້ທຸກຄົນວາງໃສ່ເລີຍທຸກຄົນເດີ, ກົດເອົາລະຫັດຕົວເອງວາງໃສ່ເລີຍເນາະ. ມາຂັ້ນຕອນທີສອງທຸກຄົນ ກໍຄືກົດຕົວນີ້ທຸກຄົນເດີ, ກົດຄັດລອກຕົວນີ້ເນາະ. ໂອເຄ ມາກົດຈັກສາມເທື່ອແລ້ວເນາະ. ຄັດລອກແລ້ວທຸກຄົນອອກຈາກແພລດຟອມ XR Trade ຕົວນີ້ແລ້ວໄປເຂົ້າແອັບ Authenticator ເລີຍທຸກຄົນ. ຖ້າວ່າທຸກຄົນກົດເຂົ້າໄປແລ້ວ ທຸກຄົນຈະເຫັນໝາຍບວກຕົວນີ້ເນາະ. ມີແຕ່ວ່າທຸກຄົນກົດເຂົ້າໄປເລີຍ ປຶບ ມັນຈະມີສອງທາງເນາະ, ກໍຄືປ້ອນຄີມການຕັ້ງຄ່າ ແລ້ວກະສະແກນ QR ເນາະ. ແຕ່ວ່າຂ້ອຍໃຊ້ໂທລະສັບໜ່ວຍດຽວ, ຂ້ອຍຈະປ້ອນຄີມການຕັ້ງຄ່າເດີ. ຕົວທຳອິດແມ່ນໃຫ້ໃສ່ຊື່ເດີທຸກຄົນເດີ, ຊື່ບັນຊີເນາະ, ກໍຄືໃສ່ແນວໃດກໍໄດ້ເນາະ. ຂ້ອຍຈະໃສ່ XR ເນາະ. ແລ້ວກໍຕົວທີສອງນີ້ກໍຄືໃສ່ລະຫັດທີ່ວ່າເຮົາຄັດລອກມາເມື່ອກີ້ທຸກຄົນ, ກົດແລ້ວກໍວາງໃສ່ເລີຍ. ໂອເຄເນາະ, ຖ້າວ່າເຮົາກົດວາງແລ້ວ ທຸກຄົນກົດຄຳວ່າເພີ່ມທຸກຄົນເດີ. ປຶບ ຖ້າວ່າທຸກຄົນກົດຄັດລອກແລ້ວ ມັນຈະເຫັນຕົວນີ້ເລີຍທຸກຄົນ, ລະຫັດຫົກໂຕເນາະ. ນີ້ ລະຫັດຫົກໂຕນະ ມັນຈະນັບເວລາຖອຍຫຼັງເນາະ. ໂອເຄ ຖ້າວ່າເຮົາຄັດລອກແລ້ວ ທຸກຄົນອອກຈາກແອັບໂຕ Authenticator ຕົວນີ້ແລ້ວ ໄປເຂົ້າໃນແພລດຟອມຂອງ XR Trade ເລີຍທຸກຄົນ. ໂອເຄເນາະ, ຖ້າວ່າເຮົາອອກຈາກແອັບ Authenticator ແລ້ວ ທຸກຄົນເຂົ້າມາໃນແພລດຟອມຂອງ XR Trade ແລ້ວເນາະ. ທຸກຄົນກົດຕົວນີ້ເລີຍທຸກຄົນເດີ. ຂັ້ນຕອນທີສອງກໍຄືກົດເຂົ້າມາຕົວນີ້ເນາະ, ມັນຈະສົ່ງໄປທາງອີເມວເຮົາທຸກຄົນ. ໂອເຄ ເຫັນບໍ່? ມັນຈະນັບຖອຍຫຼັງເນາະ, ມັນຈະນັບຖອຍຫຼັງເຮົາ. ມີແຕ່ວ່າເຮົາອອກເລີຍທຸກຄົນເນາະ, ອອກຈາກຕົວໜ້ານີ້ເລີຍເນາະ, ແລ້ວທຸກຄົນໄປເຂົ້າ Gmail ທຸກຄົນເດີ Gmail ເນາະ, ເພາະວ່າເພິ່ນຈະສົ່ງມາທາງ Gmail ໃຫ້ເຮົາເນາະ. ໂອເຄ ນີ້ຖືວ່າສົ່ງມາໃຫ້ແລ້ວເນາະ, ແຕ່ວ່າເຮົາກົດເຂົ້າໄປເລີຍ. ແລ້ວທຸກຄົນກົດແລ້ວ ທຸກຄົນມາກົດຄັດລອກຕົວນີ້ ເພື່ອໄປວາງໃສ່ໃນແພລດຟອມຂອງ XR Trade ເນາະ. ໂອເຄ ວາງເນາະ. ໂອເຄ ຂັ້ນຕອນທີສາມກໍຄືທຸກຄົນໄປເອົາລະຫັດ 2FA ທີ່ວ່າເຮົາໄປຕັ້ງເມື່ອກີ້ເນາະ, ລະຫັດ 2FA ຕົວນີ້ເນາະ. ມີແຕ່ວ່າເຮົາອອກແລ້ວໄປຄັດລອກເອົາເລີຍທຸກຄົນ. ນີ້ເວລາມັນຈະນັບຖອຍຫຼັງເນາະ, ບໍ່ໃຫ້ເວລາຕົວນີ້ໝົດທຸກຄົນເດີ. ຖ້າວ່າເວລາໝົດແລ້ວມັນຈະນັບໃໝ່ທຸກຄົນເນາະ, ມີແຕ່ວ່າໃຫ້ມັນເຕັມແລ້ວຈັ່ງໄປຄັດລອກໃສ່ທຸກຄົນ. ໂອເຄ ຄັດລອກປຸບ ອອກແລ້ວ ແລ້ວທຸກຄົນມາເຂົ້າໃນແພລດຟອມຂອງ XR Trade ເນາະ, ແລ້ວທຸກຄົນຈະເຫັນລະຫັດ 2FA ຕົວນີ້, ມີແຕ່ວ່າກົດວາງໃສ່ເລີຍທຸກຄົນ. ປຶບ ນີ້ຖືວ່າສຳເລັດເນາະ ສຳລັບການຕັ້ງລະຫັດ 2FA.